ໂອ້ ພີ່ນ້ອງເອີຍ ຊ່າງໂອຍບຸ ຍ່າງຕີນແບງເຊັງເຊັງມາບັດນີ້. ສະບາຍດີ ເກີບຂາດແລ້ວ. ສະບາຍດີ. ໄປເຮັດທີ່ໃດ? ເຮັດເກີບເຈົ້ານະ ຂຸດໜອງນ້ຳຄືນນີ້ແຫຼະ ເລ່ນຢູ່ ໃສ ຕ້ອງມີຫຼັກຖານນະ ຄຳວ່າເກີບຂາດນະ ເນາະ. ໄປເຮັດທີ່ໃດວະ? ໄປເຮັດທີ່ໃດ ເກີບຈະຂາດນີ້? ເຈົ້າເອົາເກີບຂຸດບໍ່ ຫຼືວ່າຈັ່ງໃດ? ເອົາໃສ່ຢຽບເດ້ ໃສ່ຢຽບ. ໂອ້ ເຈົ້າກໍຫາແນວໃສ່ນີ້ ກວເບັດເດ້ນີ້ເນາະ ເບັດໃສ່ກົບໃສ່ປາເດ້ນີ້ ນອນປັກຕີນນີ້. ໂອ້ ຂາດຕັ້ງແຕ່ມື້ຄືນນີ້ບໍ່? ແມ່ນ ຂຸດແລ້ວຂຶ້ນມາເອົາລະ ເອົາເວີຍ ຂາດແລ້ວ. ແມ່ນອັນ ແມ່ນລົງປະເກີບໄວ້ຫັ້ນລະ ຢ້ານສຽມຖືກໄປຈັກ. ແມ່ນບໍ່? ຂ້ອຍເຮັດວຽກບໍ່ເຄີຍຂຸດເກີບຈັກເທື່ອ. ໂອ້ຍ ເຮັດໄດ້ໃດບາດນີ້? ເຂົາເລີຍໄປໃສ່ຊື້ເກີບຕົວນີ້ ຕັດອອກເບິດ. ພໍດີຕົ້ມໝີ່ມື້ນີ້ ກິນເຂົ້າແລ້ວ ກຳລັງຊິພາກັນຈຸໄຟຕົ້ມ ກິນໝີ່ນຳກັນ. ອ້າຍເມືອກໍເດີ ເດີ ເອົາເດີ ບໍ່ຈ່ອຍເດີ. ຈັກໜຶ່ງເທົ່າໃດເຈົ້າ ເຄີຍຢູ່ແບນ ເພິ່ນກິນໝີ່ຕົ້ມໝີ່ເບິດ. ກິນເຂົ້າ ກິນເຂົ້າ ສະບາຍດີ ສະບາຍດີ. ກຳລັງຈຸໄຟຕົ້ມໝີ່ ກຳລັງຕົ້ມໝີ່ ຕົ້ມໝີ່ສາມັກຄີເດີມື້ນີ້ນະ. ກິນໝີ່ສາມັກຄີ ກິນໝີ່ສາມັກຄີກັນ. ເອົາແອນເຮັດຫຍັງນະ? ຖ່າຍຮູບໃຫ້ ອາຫານຍີ່ປຸ່ນ ອາຫານຍີ່ປຸ່ນ ອາຫານຍີ່ປຸ່ນ. ຂໍແວດ ໂດຍ ຂ້ອຍກັບອອກກ່ອນເດີ ຄິດຮອດເມຍ. ອໍ ຊິເມືອກ່ອນ ເມືອກ່ອນ. ເອົາ ເອົາ ມັນມີ ມື້ຫອມແກ້ມເມຍ ມື້ແລງກັບມາອີກ. ເມືອເອົາກຳລັງໃຈບໍ່? ແມ່ນ ເມືອເອົາກຳລັງໃຈ. ໂອ້ ດີເນາະ ເດີນທາງປອດໄພຊັ້ນນະ. ແມ່ດິ ມີລົດໃຫຍ່ຄືບໍ່ຈິດ ເອົາເມຍມານຳ. ໂອ້ຍເນາະ ແມ່ ເມືອເອົາດອກບໍ່? ວ່າວັນນີ້ຂ້ອຍກໍຊິເມືອເອົາເມຍມານຳກ່ອນ ແຕ່ວ່ານີ້ເນາະ. ມາເບິ່ງຫ້ອງນ້ຳກ່ອນ. ບໍ່ ບໍ່ເອົາເມຍມານຳໄດ້ບໍ່ ບໍ່ໄດ້. ເອົາເມຍມານຳເນາະ. ມີແຕ່ຫ້ອງນ້ຳເປັນຈັ່ງໃດເຮົາ ພໍໄດ້ບໍ່ ຫຼືວ່າຈັ່ງໃດນີ້? ເປັນໜ້ອຍໜຶ່ງກໍໄດ້ແລ້ວ ຈັກຄືບໜຶ່ງເນາະ. ຈັກຄືບບໍ່? ຢືມລົດນຳອ້າຍເພິ່ນກໍໄດ້ເດີ ນຳບໍ່ຈ່ອຍ. ສັກກະຢືມລົດບໍ່ຈິດນີ້ກໍໄດ້. ຊື້ບ່ວງ ຫວ່າງເຮັດບຸນ ເຂົາເຈົ້າເກັບເມືອເບິດບ່ວງ. ບ່ວງຫຍັງ? ບໍ່ມີ ບ່ວງສົດແນວນີ້ແຫຼະ. ບໍ່ມີເດ້ ບ່ວງຫາຍ ບ່ວງເຫ່ຍ ບ່ວງເຫ່ຍ ພາສາບ້ານເຮົາກໍໄດ້ ພາສາບ້ານເຮົາເອີ້ນບ່ວງເຫ່ຍ. ຕະກຽບວ່ານີ້ ໄມ້ທູ. ໄມ້ເນາະ ບ້ານເຮົາເອີ້ນໄມ້ທູ. ເດີ ບໍ່ຈິດເດີ. ມີຫຍັງລະນະ? ໂອ້ຍ ໂອເຄ ໂອເຄ ທາງນັ້ນເພິ່ນ ເອີ ບາດ ເອີ ຫຍັງບາດ ຫຍັງນະບາດນີ້? ເບິ່ງເດີ ລະວັງ. ເຮົາໄປຊື້ບ່ວງນີ້ ຊື້ບ່ວງບໍ່? ນີ້ນະ ນີ້ ນີ້ກະແຈນະ ເອົາໄປໂລດ ບໍ່ ບໍ່ ນັ້ນຢືມເມືອເລີຍ. ເອີ ເນາະ. ເອົ້າ ບໍ່ໄດ້ຂອບໃຈເຮົາຈັກດີ້ເລີຍ. ນີ້ ເອີ ເອົາ ເອົາ ຊິໄປຊື້ບ່ວງ. ໄຟເຮົາຕິດຢູ່ບໍ່ລະ ໄຟເຮົາ? ໄປລຸ້ນ ໄປລຸ້ນ. ນ້ອງແຕຄຸມໄຟເຈົ້າ ນ້ອງກະແຕ. ບໍ່ ເອົາມາທັງລົດຈັກທັງລົດໃຫຍ່ບໍ່? ນີ້ຊ່າງລ້ຽງ ຊ່າງລ້ຽງ. ໂອ້ ເປັນຄົນດັງບໍ່ໄດ້ແລ້ວນ້ອງແຕ. ມີບໍ່ກະໄຟນະ ມາດູ. ນ້ອງແຕ ຢືມໄປ ດັງໄຟບໍ່ຕິດເລີຍນີ້. ດັງໃໝ່ ດັງໃໝ່ ດັງແບບນີ້ບໍ່ຕິດ. ວິດບໍ່? ວິດບໍ່ ວິດບໍ່? ວິດ ວິດ ວິດ. ນີ້ ຢ່າວ່າກັບ ບໍ່ ຈະຕ້ອງເອົາຮາກໄມ້ອ້ອຍໃສ່ ດັງໄຟມັນຕ້ອງໃສ່ໄມ້ອ້ອຍ. ບໍ່ ແຕ່ເກົ່າດັງນີ້ໄດ້ຊັ້ນ ດັງນີ້ແຫຼະ. ແມ່ນບໍ່? ເອົາ ເຊື່ອ ອ້າວ ວ່າມັນເລ່ນກະປອມເນາະ. ແລ້ວກໍຂີບໄວ້ໃຫ້ລາວເລີຍແຫຼະ ໂອ້ຍ. ບໍ່ເປັນຫຍັງ ບໍ່ເປັນຫຍັງ ກິນໂລດ ເຈົ້າກິນເລີຍ. ເອີ ສົງໄສຢ້ານບ່າວຈິດນະ ໃຜ ໃຜຢ້ານເຮົາບໍ່ເຮີ້ຍ? ເປັນນຳເຮົາບໍ່ເຄີຍຈູໄຟບໍ່ ຫຼືວ່າຢ້ານເຮົານີ້? ບໍ່ນະ ບ່າວຈິດ. ໃຫ້ແຜ່ນນີ້ ເອົາແຜ່ນມານຳບໍ່? ໂອ້ ເຈ້ເພິ່ນບໍ່ໄດ້ໄປໃສບໍ່ມື້ນີ້? ເອີ ໄປຊື້ບ່ວງເດ້ ໄປຊື້ບ່ວງ. ຮະ? ຊື້ບ່ວງ. ເອີ ພາກັນຕົ້ມໝີ່ກິນກ່ອນ. ຢືມລົດນຳ ເພິ່ນວ່າພ້າວມາເຮັດວຽກ ເພິ່ນວ່າ ເພິ່ນວ່າ. ກິນມັນບໍ່ທັນຈົບຊ້ຳກິນນີ້. ວ້າ ໂຕຂ້ອຍເອົາລົງກ່ອນ ເອົາລົງກ່ອນແລ້ວ ຕະກີ້ວ່າຊິນັ້ນຢູ່. ເອົາທໍ່ລົງລະ. ບໍ່ ນີ້ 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 ເອົາລົງແລ້ວໄມ້. ທໍ່ຖ້າໃຫ້ບ່າວເອົາມາລົງຊ່ອຍເດ້. ແຕ່ເຮັດຫຍັງຊະນີ້? ພາກັນຕົ້ມໝີ່ກ່ອນ ຕົ້ມໝີ່ ຖ້າກິນເດີ. ເອົາ ເປັນຕາແຊບເນາະ. ພຸ້ນກໍຕົ້ມໝີ່ເດ້ ພຸ້ນກໍ ເອົາ ໄປ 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 ພຸ້ນກໍເດີ. ໂອເຄ ໂອເຄ. ໄມ້ໃຫຍ່ອີ່ຫຼີນີ້ ເຮັດຫ້ອງນ້ຳເນາະ. ໂຢ ມັນຈັ່ງແໜ້ນໜາຄັກເດ້. ແມ່ນໆໆ ງາມໆໆໆ ຈັ່ງຊີ້ແຫຼະ ມັນຈັ່ງເບີໜຶ່ງໂລດ. ເບີໜຶ່ງ. ເຮັດໃຫ້ມັນແໜ້ນຄັກ ໃຫ້ລົມພັດມາມັນຈັ່ງ ຫ້ວຍ ບໍ່ຢ້ານຫຍັງ. ຕະກີ້ວ່າຊິເອົາໄມ້ໜ້າ 10 ເດ້ຕະກີ້ ແຕ່ວ່າມັນບໍ່ມີ. ຕີນະ ອັນນີ້ຄືດີດເນາະ ບໍ່ຈິນເນາະ. ແມງຄໍແຂງບ້ານໃດ ລະວັງ ແມງຄໍແຂງ. ມັນໂຕນ້ອຍເດ້ນີ້ເນາະ. ກະເບິ່ງໄປພີ່ນ້ອງເອີຍເນາະ ກິນໃຫ້ມັນ ທ້ອງໂລ່ງທ້ອງໂລ່ງເລີຍເນາະ. ຈົນເດືອທ້ອງເດືອໄສ້ໂລດບັດນີ້. ໂອ້ຍ ຕົກໝໍ້ອັນຕົ້ມໝີ່ພໍແຮງເດ້ເນາະ. ມີກະເຢັນໜ້ອຍ. ໂອ້ ເນາະ. ຫັກເດີ ອັນໝີ່ເດີ ຫັກເອົາ. ຕົ້ມຖ້າບ່າວແສງກັບບ່າວສາລີກຳລັງອອກມາແລ້ວ ສ່ຳນີ້ນະ. ກຳລັງອອກມາ ກຳລັງອອກມາ. ເຜື່ອລາວມາຮອດພໍດີເຕັມໝໍ້ຄຸຍກ່ອນ. ຄົນຊິເພິ່ນແລະຈັ່ງໂຕໃຫຍ່ເດ້ ແມ່ນບໍ່? ເອົາທໍ່ລົງກະ ອຸ້ມລົງ ອຸ້ມລົງຕິ. ເບິ່ງໄປ ດຽວໃຫ້ນ້ອງໆເພິ່ນເອົາຂຶ້ນ ໃຫ້ມັນແປງໃຫ້ວ່າ ໂອເຄກ່ອນ. ແປງໃຫ້ມັນ ພີ່ນ້ອງເອີຍເນາະ ລະອຽດກ່ອນ. ໝັ້ນໃຈບໍ່ບາດນີ້ນ້ອງແຕ? ໝັ້ນໃຈບາດນີ້. ໝັ້ນໃຈ. ຄັນດັງໄຟບໍ່ຕິດນີ້ ໂອ້ ເປັນຄົນດັງບໍ່ໄດ້ລະ. ແຕ່ເອີຍເນາະ. ໄປເບິ່ງໄປພີ່ນ້ອງເອີຍ. ມາ ບ່າວຄຳ ດຽວຖ້າໃຫ້ໄຟມັນຕິດຄັກໆກ່ອນ. ນ້ອງແຕໄດ້ບໍ່ ນ້ອງແຕບາດນີ້? ໄດ້ ໄດ້ເນາະ. ໝັ້ນໃຈເນາະ. ໝັ້ນໃຈບາດນີ້. ໃຫ້ໄຟມັນອັນຕິດຫຼາຍກວ່ານີ້ກ່ອນຈັ່ງຄ້າງເອົາ. ເອົາ ຕໍ່ຈາກຄລິບເມື່ອກີ້ນີ້ກ່ອນນັ້ນ. ຍັງບໍ່ແຫ້ງ. ຖາມ ຖາມ ຕໍ່ແລ້ວກໍຖາມໄດ້ໄໝ? ລົບກ່ອນ ໂທລະສັບກ່ອນ. ເອົາ ລົບຖ້າ ຖ້າບ່າວສາລີຢູ່. ບ່າວສາລີມາແລ້ວ. ມາຮອດແລ້ວກໍຈັດການເນາະ. ເອົາລົງເລີຍບໍ່ມື້ນີ້ນະ? ແຂງຈັ່ງໃດກໍເອົາລົງແຫຼະ. ບໍ່ຍາກດອກ ເຈົ້າລົງກໍມີແຕ່ຄົນເນື້ອ ແຕ່ຄົນມີຊີ້ນມີໜັງຊ່ຳເດ້. ລົງໄວ້ ເປັນຈັ່ງໃດກໍດຽວຊ່າງເພິ່ນຈັດການດອກອັນນັ້ນ. ເອົາລົງເຖິງໄວ້ຊ່ຳນີ້. ແມ່ນ. ແຕ່ວ່າຂຸດນະໄດ້ແລ້ວ ຂຸດນະ. ແມ່ນຈັກໜ້ອຍ. ຄັນຍັງບໍ່ທັນກໍຂຸດໃຫ້ມັນແລ້ວມື້ນີ້ເນາະ. ຕ້ອງແປງກັນ ຕາມຂອບມັນນັ້ນ. ຂອບມັນໄດ້ແບບມັນພຽງກັນແລ້ວກໍໂຊດຂຶ້ນ. ເບິ່ງແຮງບໍ່ຄຳ? ຂຸດໄປກ່ອນເນາະ ແປງໃຫ້ມັນແບບເທົ່າໆກັນ ເຮົາຍັງຄ່ອຍເອົາລົງ ເພາະວ່າມັນຍັງບໍ່ໄດ້ຂຸດເສີມອີກຫັ້ນນະ. ຍັງຂອບຂ້າງມັນເດ້ເນາະ. ແມ່ນ. ຕ້ອງແປງມັນ ຕ້ອງແປງມັນ ຂອບຂ້າງມັນ ແປງມັນພຽງ. ຂຸດອັນກາງຄືນນີ້ມັນບໍ່ເຫັນຄັກປານໃດຕິເນາະ. ຍ່ອງກາງຄືນມັນຄືນເລີຍຕິ. ໂອ້ ເກີບລາວຈົນຂາດ. ປະມານ ຈັກໂມງນະ? ໂອ້ ເຊົ້າໜຶ່ງໂມງພຸ້ນ. ສາເຫດທີ່ຂຸດກາງຄືນກໍຄືກາງເວັນນີ້ມັນແດດ. ກາງຄືນນີ້ມັນອາກາດມັນຢາກເຢັນແດ່. ເພິ່ນລາວຊວນຂຸດ. ນ້ອງບອຍບໍ່? ອໍ ຈັດການກາງຄືນເລີຍ. ແລ້ວຈັ່ງໃດບັດນີ້ ຄັນວ່າເອົາລົງນີ້ ເຮົາກະວ່າຊິເອົາລົງໄດ້ຢູ່ບໍ່? ໄດ້ ມັນຫຼາຍ ເນາະ ຫຼາຍຄົນ. ເຫັນເຂົາເຈົ້າເອົາລົງນີ້ບໍ່ໄດ້ວ່າ ຕ້ອງມີເຊືອກ ເຊືອກກ່ອນເດ້ເນາະ ບໍ່ຈິດເນາະ. ບໍ່ ບໍ່ໄດ້ລົງ ໄດ້ ໄດ້ ບໍ່ໃສ່ເຊືອກກໍໄດ້. ເຮົາຫຼາຍຄົນເນາະ ມີຄົນຮັບລຸມນຳ. ໃສ່ເຊືອກແລ້ວເຂົາເຈົ້າເອົາລົງຂ້າງຫັ້ນນະ ມັນຈັ່ງໄດ້ ແບບມັນສູງເດ້. ມັນເລິກເນາະ. ມັນເລິກ ແລ້ວຕ້ອງເອົາເຊືອກຢ່ອນລົງ. ມັນຈະມີຮູແບບອັນນີ້ທີ່ເຂົາເຈົ້າຕອກ ຈະມັດຫັ້ນ. ອັນນັ້ນແບບລົງຊ້າງຫັ້ນນະເນາະ. ອັນນີ້ບໍ່ວ່າ ນີ້ແຫຼະ ໄມ້ອັນໂຕທີ່ວ່າ ອັນບໍ່ຈິດແກ່ມາຜູ້ຫັ້ນແຫຼະເນາະ. ກາດ ກາດ ຕູດລົງ ຕູດລົງ ອັນ ສຽມນີ້ກໍຈັບຍໍກໍໄດ້ນະ. ເນາະ ຫຼາຍຄົນເນາະ. ຖ້າລຸ້ນເບິ່ງກັນພີ່ນ້ອງເອີຍເນາະ ອີກຈັກໜ້ອຍກ່ອນ. ຍັງຊິຮູ້ຕິ. ອີກຈັກໜ້ອຍກ່ອນ ລອງເບິ່ງເປັນຈັ່ງໃດ. ມີແຕ່ວ່າໃຫ້ມັນຮົ່ມມັນຫຍັງຈັກໜ້ອຍຈັ່ງແປງ ສ່ວນໂຕທີ່ວ່າລາວຂຸດຫັ້ນຂຶ້ນໃຫ້ເບິດ ແລ້ວຈັ່ງຄ່ອຍພາກັນເອົາລົງບາດ. ຄ່ອຍເອົາລົງ ຄ່ອຍແປງໄປ. ນອນແຈບປານຫຍັງເດ້ເນາະ ເຮັດວຽກນີ້. ນອນເມື່ອຍສາມເທື່ອ ລຸກຍັງຂີ້ງໍ້ຢູ່ ເມື່ອຍ. ນີ້ ບ່າວສາລີລາວຈົ່ມຫາມາຮອດລົດ. ມາແລ້ວ ມາແລ້ວ. ເຈັບກະດູກບໍ່? ທີ່ນັ້ນເດີ ໄປລົງໄປຕັດຄລິບກ່ອນ. ໂອເຄ ໂອເຄ. ບໍ່ແຮງຫວາ. ຂຶ້ນມາ ບ່າວສາລີ. ນ້ອງໄປຖາມຫາຢູ່ນະໄປ. ລາວຈົ່ມຫາຢູ່. ຖາມຫາຢູ່. ໄປຖາມຫາເພິ່ນລະ. ພາກັນຈັບຈົກຢູ່ໃດ ລາວກໍວ່າບໍ່ຄື ບໍ່ຄືຜູ້ໃດຈັບຈົກກໍວ່າ. ຫັ້ນນະ. ຄິດເຫັນແຕ່ບ່າວສາລີ. ໄວເດີນະ ໄວ. ບ່າວສາລີຄົນດຽວເດ້ ຈັບຄື ຈັບຄືຂະໜາດ. ໂອ້ ບໍ່ຄືໄປໃຊ້ ອັນຂ້ອຍຂຸດໄປໄດ້ກັບບັກຈົກກໍຈົນຊິຫັກ ສຽບເຊືອກກໍຈົນຫັກ ຈົນງໍແລ້ວ. ຈັບຫຍັງພໍນັ້ນໄດ້ຕິ. ໂອ້ ມື້ນີ້ຫຼໍ່ແລ້ວມື້ນີ້ເນາະ ນ້ອງໂອຍຫຼໍ່ແລ້ວມື້ນີ້ ພີ່ນ້ອງເອີຍ. ສະມາດວ່າ. ຍ່ອງລະກ່ອນ ເພິ່ນຈະຂຸດຫ້ອງນ້ຳອີກ. ໂອ້ຍ ເຂົາເຈົ້າວ່າຂ້ອຍບໍ່ຈົກມາໃຫ້ເຈົ້າ ກໍວ່າແຊນແລ້ວ ຫັ້ນນະ. ຄິດເຫັນແລ້ວຈົ່ງໄວ້ໃຫ້ກ່ອນນະ ວ່າຊັ້ນຕິ. ແມ່ນ ຈົ່ງໄວ້ໃຫ້ເພິ່ນທຳກ່ອນນະ ຖ້າຂຸດນຳກັນ. ລາວຖາມມາຊ້ຳບໍ່? ສ່ວນຊິນ້ອຍໃຈວ່າຊັ້ນເນາະ. ສະນັ້ນວ່າ ໂອ້ຍ ຄືບໍ່ຈົ່ງມັນໃຫ້ ຫັ້ນນະເນາະ. ຈົ່ງມັນໃຫ້. ເປັນໄດ້ກິນເຂົ້າກິນນ້ຳນະບໍ່? ກິນແລ້ວ. ຍັງຫຼາຍບໍ່ຫ້ອງນ້ຳນະ? ໃກ້ຊິພໍແລ້ວບໍ່? ໃກ້ແລ້ວ. ໄປເບິ່ງນຳກັນ ຄືວ່າເຫັນເກີບໃຜຂາບຢູ່ລຸ່ມນັ້ນ ໃຜ? ລູກຂ້ອຍນີ້ແຫຼະ ລູກຂ້ອຍແຫຼະ ຂຸດຫ້ອງນ້ຳ ເກີບຂາບ. ເກີບຂາບພຸ້ນ. ເຈົ້າໄປເຮັດທ່າໃດວ່າຊັ້ນຕິ? ເກີບຂາບ ເຮັດຂຸດຫ້ອງນ້ຳເກີບຂາບ ພີ່ນ້ອງ. ເອີ ມັນໃສ່ແຮງເດ້. ເກີບຂາບ ສູ້ຊີວິດຈັກເກີບແລ້ວກໍໄດ້ເນາະ. ເກືອບສູ້ຊີວິດ. ເອີ ຊ່າງດາວມັນຄົນເຕີບໄດ໋. ອັນເອົາໝາກເວັດອີກໄດ໋ ອັນບ່າວສາລີເອີຍ ໝາກເວັດໄດ້ຫ້ອຍເອົາ. ໝາກເວັດຫ້ອຍເກີບອີກ. ນັ້ນແຫຼະ ຈັ່ງວ່ານະ ເອົາແນວອື່ນກໍບໍ່ວ່າດອກ ຄືວ່າ ປັກຕີນບໍ່ເນາະ. ເອີ ມັນໂຜ່ອອກມາໃນເກາະຕີນ. ໂອ້ຍ ເຮັດແລ້ວ. ເຮີ້ຍ ມື້ນີ້ຄືວ່າໄດ້ມີຂ່າວດີບໍ່? ເປັນໄດ້ ເອົາທີ່ນອນມາ. ສະບາຍບໍ່? ໂອ້ ໄດ້ທີ່ນອນໃໝ່. ໄດ້ທີ່ນອນໃໝ່ ໄປ ໄປ ບ່າວບອດບໍ່? ໂອ້ ທີ່ນອນໃໝ່. ທີ່ນອນ ແລ້ວກໍຄືໄດ້ຍິນຄ່າວໆວ່າມີມຸ້ງມີຫຍັງອີກ. ມີມຸ້ງ ແລ້ວກໍມີຮົ່ມ. ຜ້າຫົ່ມຜືນນອນ ປົກກະຕິແຕ່ເກົ່າເດ້ມີຢູ່ບໍ່ນະ? ມີຜ້າຫົ່ມ. ບໍ່ມີສາດ. ບໍ່ມີສາດ. ຜ້າຫົ່ມປູ. ຜ້າຫົ່ມປູເອົາ. ເອົາ ຈະນອນແຕ່ເກົ່າບໍ່ມີມຸ້ງບໍ່ຊະ? ສາຍໂສດ. ໂອ້ ຫຼັບຕາແລ້ວມັນຄືຊິບໍ່ມີຍຸງກິນດອກເນາະ. ໄດ້ຢູ່ ເອີ. ມັນລອງ ມັນລຳໃສ່ຫູຢູ່ບໍ່? ມັນຂໍຢູ່ດອກວ່າ ຂໍກິນແດ່ ກິນແດ່ຢູ່ບໍ່? ປິດມ້ຽນ. ນອນມາແບບອັນນີ້ມາປຸກ. ເອີ ມ້ຽນແລ້ວກໍຕຸນຕູເຫຼືອປຸກແຕ່ຫົວ. ປຸກແຕ່ຫົວ ບໍ່ໄດ້ຍິນ ບໍ່ເຫັນນະຢາ. ແລ້ວກໍບໍ່ນອນ ນອນບໍ່ມັກເປີດໄຟ. ໂອ້ ມັກເປີດຄືເກົ່າ ບໍ່ມີໄຟເນາະ. ເນາະ ອັນນະ ເອີ ສູງປານນັ້ນຍຸງຍັງຂຶ້ນໄດ້ຢູ່ເນາະ. ຊ່ວງນີ້ນະ ມັນຝົນຕົກເນາະ. ແມ່ນ. ຕົກແລ້ວເລີ່ມມີຫຍັງແລ້ວ ພີ່ນ້ອງເອີຍ. ມັນກໍຊິເຂົ້າຊ່ວງໜ້າຝົນແລ້ວເດ້. ໃຫ້ຍຸງຍາວແຮງເນາະ. ໂຕສ່ຳກຳປັ້ນກຳປັ້ນນີ້ຕິ. ຊາປົກ ຊາປົກກໍດູເລືອດກໍກົ້ນຮົ່ວໄປນຳ ເລືອດສາດເລີຍ. ເອີ ທາງເຮືອນແມ່ຕູ້ແກ້ວເພິ່ນກໍກຳລັງ ພີ່ນ້ອງເອີຍເນາະ ຕັ້ງເສົາຂຶ້ນ ຕັ້ງທາງກາງ. ໄດ້ແລ້ວບໍ່? ໄດ້ແລ້ວ. ໄປແລ້ວ. ໄປແລ້ວ. ເອີ ເນາະ ເຮົາກໍນັ່ງໂອ້ລົມກັນຈັກໜ້ອຍ ຈັ່ງໄປຫາເຮັດວຽກ. ອັນແນວຂອງໃຜຊະນີ້? ຂອງນ້ອງແຕ່ພຸ້ນ. ໂອ້ ຂອງນ້ອງແຕ່ ຢ່າມາຖູຫຍັງນີ້ນະ. ເພິ່ນເອົາມາຖູເຮືອນນີ້ແຫຼະ. ຖູເຮືອນ ນີ້ບໍ່? ຖູແປ້ນນີ້ບໍ່? ສີນີ້ມັນບໍ່ອອກບໍ່? ອອກແລ້ວເນາະ. ຮະ? ຖູເລື່ອຍກໍອອກຄືກັນໄດ໋ນີ້ສີ. ອອກບໍ່? ອອກ. ເອົາ ມັນຊິອອກບໍ່? ອອກ. ຫົວຖູເລື່ອຍຖູເລື່ອຍມັນກໍອອກ. ຖູເທື່ອດຽວຕິ. ມື້ນີ້ກໍມາປ່ຽນມຸມມອງໃໝ່ພີ່ນ້ອງເນາະ. ມື້ໜ້າ ແມ່ນ ໂອ້ລົມກັນມື້ນີ້ພີ່ນ້ອງເອີຍເນາະ. ເຫັນແຕ່ເກົ່າ ເຫັນແຕ່ທາງນ້ອງເພິ່ນຈັບໝາກຈົກໝາກສຽມເນາະ. ເອີ ຕຸ້ຍໆ ປ່ຽນບັນຍາກາດ. ແຕ່ວ່າອີກຈັກໜ້ອຍກໍບ່າວສາລີຊິຊວນໄປຂຸດຢູ່. ເອີ ພີ່ນ້ອງ ລໍອີກຈັກໜ້ອຍຕິ. ເອີ ຈັກໜ້ອຍ ໂອ້ລົມກັນກ່ອນພີ່ນ້ອງເນາະ. ແມ່ນ ຄືວ່າຖາມຫາແຕ່ບ່າວສາລີແທ້ນະ. ຄືຍັງຄິດຮອດບໍ່ ຫຼືວ່າຖ້າແບບມາຂຸດຫ້ອງນ້ຳນຳກັນ? ເອີ ກະຈົ່ງໃຫ້ເຈົ້າແລ້ວ. ຄິດຮອດກໍແມ່ນຕິ. ຄິດຮອດ ຮອດແລ້ວວ່າຈັ່ງຖາມຫາ. ວ່າໄປພີ່ນ້ອງເອີຍເນາະ. ຝົນບໍ່ໄດ້ຕົກບໍ່ທາງນີ້ນະ? ຕົກກໍຕົກຄ່ອຍໆໜຶ່ງ ພໍດີຍິບໆ ສ່ຳກັນ ແຕ່ທາງພຸ້ນ ເຊົ້ານີ້ກໍຕົກພໍດີ. ຕົກຊ່ວງອັນນັ້ນບໍ່? ຕົກຊ່ວງຕອນເຊົ້າບໍ່? ຫຼືວ່າ ແມ່ນໆ. ໂອ້ ປະມານດຽວກັນ ປານດຽວກັນ ປານດຽວກັນ. ທາງບ້ານ ມັນບໍ່ນັ້ນບໍ່ໄດ້. ຄິດວ່າຊິຝົນຕົກແລ້ວນີ້ມາບໍ່ໄດ້ພຸ້ນແຫຼະມື້ນີ້. ບໍ່? ແມ່ນ ລອກແປັກ ລອກແປັກຢູ່. ກັບມື້ເຊົ້ານີ້ກະທາງພໍ່ກະໄປໄຖອັນນັ້ນເດ້. ໄຖພຸ້ນເລີຍ. ໄຖຫວ່ານກ້າເຂົ້າປູກ. ບໍ່ໄດ້ຫວ່ານເອົາບໍ່ປີນີ້? ຫວ່ານນຳ ດຳນຳ. ແລ້ວກະໄຖຊ່ວຍລາວຢູ່ສອງສາມບາດ ລາວວ່າບໍ່ຄື ລາວວ່າ ບໍ່ຄືບໍ່? ບໍ່ຜ່ານຕິ? ບໍ່ຜ່ານວ່າຊັ້ນ ໄຖເອງຄືເກົ່າວ່າຊັ້ນ. ຢ່າລຸກຄືເມື່ອ ວ່າໄປວ່າຊັ້ນຕິ. ກັນໄປພີ່ນ້ອງເອີຍເນາະ. ອັນ ບັດທາງໂນ້ເດ້ ບັດຊ່ວງຍາມໄຮ່ຍາມນາກໍແມ່ນນັ້ນຢູ່ບໍ່? ໄປໄຖຮັບຈ້າງເຂົາເຈົ້າ. ຮັບຈ້າງ. ເພິ່ນໃຫ້ແບບໃດບັດ? ໃຫ້ເປັນວັນເນາະ. ວັນ ວັນລະເທົ່າໃດ? ວັນລະ 200,000. ວັນລະ 200,000 ມັນກໍພໍເຮັດຢູ່ໄດ໋ ສະເພາະແຕ່ໄຖຊື່ດອກ ໄຖຄາດແລ້ວເນາະ. ພໍເຮັດຢູ່ ວັນລະ 200,000 ມັນໄດ້ຈັກໄຮ່ກ່ອນ? ເກືອບຄ່ຳພຸ້ນເລີຍຕິ. ແມ່ນ ແມ່ນວ່າຄົນຫຼາຍກໍມັນຊິໄດ້ຫຼາຍໄຮ່. ເອົາຄົນໜ້ອຍ. ຄືລົດນີ້ລົດເຮົາເອງບໍ່ ຄືລົດເພິ່ນເອງ? ລົດເພິ່ນເອງ. ລົດເພິ່ນ ແບບວ່າ ເຮົາໄປຈ້າງ. ເຮົານີ້ ໜ້າທີ່ເຮົານີ້ຄື ໄຖຢ່າງດຽວ ໄຖຄາດ ຄົນດຳກໍຕ່າງຫາກ ຊິບໍ່? ແຕ່ວ່າຄົນນ້ອຍກໍດຳໃສ່ເພິ່ນນຳ. ແບບນີ້ ອີງຕາມເຮົາໄຖແລ້ວ ເຮົາກໍຢາກມາດຳຊ່ວຍກັນດຳຊ່ວຍໄດ້. ໄດ້ຢູ່. ໂອ້ ຄົນປຸກສ້າງເຮືອນຫຼາຍດີເນາະ ທາງນີ້ກໍເນາະ. ນີ້ ທາງພຸ້ນກໍເຮັດຄົນນັ້ນ ພ້ອມກັນກັບທາງເຮືອນຂອງທາງຕູ້ແກ້ວທາງນັ້ນ ຂຶ້ນເລີຍພີ່ນ້ອງເອີຍ. ທາງພຸ້ນກໍນີ້ ເສົາບັກໃຫຍ່ ສະເພາະເລີຍເຮັດເຮືອນຫຼັງນັ້ນນະ. ຮະ? ສ້າງເອງເລີຍເຮືອນຫຼັງນັ້ນ. ອັນນັ້ນນະ ສ້າງເລີຍ. ເພິ່ນມ້າງເຮືອນຫຼັງເກົ່າເພິ່ນມາບໍ່? ເພິ່ນຊື້. ຊື້. ແມ່ນ. ອໍ ຊື້ແລ້ວມາປຸກຢູ່ຂ້າງນອກ. ແມ່ນ. ໂອ້ ເຈົ້າຮູ້ຈັກເພິ່ນຢູ່ບໍ່? ເຮືອນຊ່າງບໍ່? ຊ່າງເຮັດເຮືອນ. ຄືວ່າເປັນຂອງນ້ອງຂອງທາງໃນບ້ານເອງແມ່ນບໍ່? ໂອ້ ບໍ່ ຄືຊິເຕີບໜຶ່ງຢູ່ດອກ ເບິ່ງເສົາ. ດີແລ້ວ ຈັ່ງບໍ່ງຽບ ເນາະ. ຕໍ່ໄປນີ້ກໍມີເຮືອນ ເຮືອນ ເຮືອນບັດນີ້ ໂອ້ຍ ແຮງຄັກ. ແມ່ນ. ສະບາຍ ເປັນປຶ້ງເດ້. ບໍ່ແນ່ພາຍຂ້າງໜ້າເພິ່ນມີ ອາດຈະມີຮ້ານໂກງຮ້ານຄ້າເນາະ ບໍ່ຕ້ອງໄປຊື້ໄກບັດນີ້. ຍ່າງແວະໄປນີ້ໂລດຕິ. ຍ່າງແວະໄປນີ້ໂລດ. ກິນນ້ຳກ້ອນເດ້ວ່າຊັ້ນ. ຊື້ຍ່າງໄປຊື້ ມັນຕ້ອງຍ່າງໄກບັດນີ້. ເຊົ້ານີ້ມັນແດດເນາະ. ຄ່ຳໄດ້ຈົກແລ້ວນີ້ ຂຸດຫ້ອງນ້ຳນີ້. ຍັງບໍ່ໄດ້ຂຸດ. ຍັງບໍ່ໄດ້ຂຸດບໍ່ນີ້? ພາກັນແກ່ໄມ້ມາກັບບ່າວຈິດນັ້ນ ຄ່ອຍ ພາກັນຄ່ອຍຂັບມາ. ເປັນຈັ່ງໃດ? ເອົາປູນສອງກະສອບເດ້ ເຕັງໄວ້ໄມ້ນຳ. ເປັນຈັ່ງໃດ ຄືວ່າແກ່ໄມ້ແກ່ຫຍັງມາ? ແກ່ໄມ້ອັນນີ້ເດ້ ມາໄວ້ເຮັດຫ້ອງນ້ຳ. ຫ້ອງນ້ຳມັນ ມັນໄມ້ອັນເຮັດໂຄງມັນນັ້ນບໍ່? ໄມ້ອັນ ໂຄງຫ້ອງນ້ຳບໍ່? ແມ່ນແຫຼະ ໂຄງຫຼັງຄາມັນ. ໂດຍ. ແລ້ວກໍໄມ້ໜ້າ 12 4 ແມັດ ແລ້ວກໍໄມ້ 48 ໄມ້ 48 ນະ ຫ້າໂຕ ໄມ້ໜ້າ 12 ແມ່ນຫົກໂຕ ພໍດີ 11 ແລ້ວກໍ ແກ່ມາເອງເລີຍ. ໂອ້ ກັບອັນບານປະຕູແດ່ ກັບວົງຢືນ ນັ້ນແຫຼະ. ຄ່ອຍກັ້ນໃຈມາ ຢ້ານມັນກະເລິງງັບ ກະເລິງງັບ. ຍົກປູນສອງສອບໜຶ່ງເນາະ. ໃຄແຕ່ວ່າທາງມັນນັ້ນໂອເຄຢູ່ ແຕ່ວ່າທາງມັນນັ້ນຍາກ ເນາະ. ໂອ້ຍ ຊິອັນໃຫ້ທາງຊ່າງໂອຍໄປລັດເອົາທາງພຸ້ນແຫຼະ ຄັນວ່າເອົາລົດໄຖໄປແກ່ເດີ. ເອົາເດ້ ຄັນວ່າໃຫ້ເພິ່ນມາສົ່ງນີ້ ມັນກໍກະເທີນເດ້ສ່ຳນີ້ ໄມ້ສ່ຳນີ້ເນາະ. ໄກເຕີບບໍ່ ຈະໄປຊື້ມາ? ອໍ ຕັ້ງແຕ່ທາງແວ່ເຂົ້າທາງເລກ 10 ພຸ້ນໃດ໋. ພຸ້ນບໍ່ ຄືພີ້? ພຸ້ນ ທາງແວ່ເຂົ້າທາງເລກ 10 ພຸ້ນ. ໂອ້ ຮ້ານໂຕທີ່ວ່າມັນມີທາງມາແລ້ວກໍທາງແວ່ເຂົ້ານີ້ ແຕ່ວ່າມັນຢູ່ຕົວໜ້າທາງແວ່ເຂົ້າທາງເລກ 10 ຫັ້ນເດ້. ນັ້ນແຫຼະ. ບໍ່ຮູ້ວ່າທາງນີ້ມີບໍ່ທາງນີ້? ຄືວ່າມັນມີຢູ່ ເລີຍ ມີຢູ່ ແຕ່ວ່າມັນເສັ້ນເທົ່າໃດ? ແຕ່ວ່າຈັກວ່າທາງນີ້ມີຢູ່ຫົວ ຍັງບໍ່ໄດ້ໄກໆເນາະ. ເອົາ ວ່າກັນໄປພີ່ນ້ອງເອີຍເນາະ. ທາງນ້ອງໂອຍເພິ່ນກໍມີຂ່າວດີເນາະ. ແມ່ນ. ຄືວ່າມີໄດ້ຮັບເຊີໄພ ທີ່ນອນໃໝ່ໆ ນຸ່ມໆເນາະ. ນອນຫຼັບຢູ່ບໍ່ແລງ ນອນທີ່ນອນໃໝ່? ຈັ່ງວ່າ ໂຍ ຢ້ານບໍ່ລື່ນເນາະ ລື່ນແຕ່ທີ່ນອນເກົ່າ. ຢາກຂັບກວ່ານັ້ນ ແຮງຫຼັບແຈ້ງແລ້ວຕິ. ເອີ ບັດກາງມຸ້ງບັດຍຸງບໍ່ກັດບັດນີ້ ຄືບໍ່ລືມເບິດ ໄດ້ທີ່ນອນໃໝ່ແລ້ວກໍຢ່າລືມເດີ ອັນຊ່າງໂອຍ ຢ່າລືມຝັນເອົາເລກເດັດໃຫ້ແດ່ເດີ. ເລກໄກ່ເນາະ ເລກໄກ່ ເວົ້າວ່າ ຊວນນ້ອງຄູນໄປເອົາໄກ່ມາຕົ້ມແລ້ວຈອດມື ຝັນບໍ່? ບໍ່ໄດ້ຝັນບໍ່? ບໍ່ໄດ້ຝັນ ລາວຊວນໄປເອົາໄກ່ມາຕົ້ມ ແລ້ວໄປອອກເລກໄກ່. ຊິຊວນໄປຫຍັງ ຝັນ ຝັນ ແບບນ້ອງຄູນມາຜູກແຂນໃຫ້ມື້ນັ້ນ ແບບຝັນມື້ນີ້ ຝັນວ່າຊວນ ໄປເອົາໄກ່ມາຕົ້ມ. ເອີ ນ້ອງຄູນເລີຍຢ້ານ ຂ້ອຍຈັ່ງຄ່ອຍເລີຍປຸກຈອດລົດນີ້ ຂອງກຸບຊິຍ່າງມາວ່າ. ເອີ ຢ້ານແນວໃດນີ້ວະ ພາຍ່າງຢູ່ ແລ້ວຫາອອກຄືນນີ້ ເລີຍວ່າຕະຫຼາດອອກເລກໄກ່ຕິ ໄກ່ ມື້ແລງນີ້ ຄືນນີ້ຝັນຢູ່ບໍ່ຄືນ? ນອນຈົນລືມຝັນ ນອນຫຼັບຄັກ ນອນຫຼັບ ໂອ້ ໄດ້ທີ່ນອນໃໝ່ ມັນຊິບໍ່ແຈກຄັກປານໃດວະຊະ. ໂອ້ ຢ້ານແຕ່ນອນບໍ່ຫຼັບພຸ້ນ ມັນກໍເລັ່ງຄັກແທ້ວ່າເນາະ. ອຸ້ຍ ຕິ ນອນໃໝ່ນິ້ມບໍ່? ໄປທາງໃດກໍນິ້ມ ທາງໃດກໍນິ້ມບາດນີ້ ມັນກໍບໍ່ຫຼັບຊະເນາະ. ເອີ ນອນບໍ່ຫຼັບເດ້ ບໍ່ລຶ້ງເດ້ ຕື່ນເດ້ ວ່າໂຕເກົ່າມັນແປໄດ້ ມັນກິກໄປແລ້ວ ເອີ ມັນລຶ້ງເດ້. ຈຶ່ງທີ່ນອນໃໝ່ ເວລາຝົນຕົກຝົນລິນເປັນຈັ່ງໃດຊັ້ນ? ຮົ່ວບໍ່? ກໍບໍ່ໄດ້ຮົ່ວ ພະນີ້ມັນບໍ່ເຂົ້າບໍ່? ບໍ່. ອໍ ຊາຍນອນດ່ຽວ. ແດດເນາະມື້ນີ້ເນາະ. ຄັນຄົນຫ້ອງນ້ຳກໍຄືວ່າແຫຼະ ຊ່ວງຄ່ອຍໆຄ່ຳຍາມແລງເນາະ ໜ້ອຍໜຶ່ງ ແດດອ່ອນໆ ພີ່ນ້ອງເອີຍເນາະ ຈັ່ງຊິພຸ້ນໄດ້ ເພາະວ່າແດດຫຼາຍກໍ ໂອ້ ບໍ່ໄຫວ. ຄັນຊິວ່າແລ້ວກໍມັນແລ້ວແລ້ວ ຫ້ອງນ້ຳ ມີແຕ່ຖ້າສ່ວນຂຶ້ນຢ່າງດຽວ. ສ່ວນເນາະ ສ່ວນດິນທີ່ວ່າເຮົາ ຂຸດໄດ້ແລ້ວບໍ່? ໄດ້ແລ້ວ ກັບສ້ອມແຊມໂຕ ທີ່ສ້ອມຂ້າງມັນ ແລ້ວກໍພາກັນ ຕັກຂຶ້ນ ເອົາທໍ່ລົງ ຕຽມໄວ້. ນ້ອງໂອຍສ່ວນໃສ່ແຂນທັງສອງຂ້າງ ຂ້າງລະອັນ. ເອົາອີກບໍ່ກີ່ມື້ນີ້ນະ ເຈົ້າຊ່າງກໍມາເດ້ນີ້. ມາມື້ວັນຈັນບໍ່? ວັນອາທິດ ວັນອາທິດກັບວັນຈັນ ປະມານນັ້ນແຫຼະ ປະມານນີ້ພີ່ນ້ອງເນາະ ເພາະວ່າເພິ່ນກໍຄາພາລະກິດທາງຊ່າງເພິ່ນກໍໄດ້ເນາະ ເພິ່ນໄປຂໍລົດໄຟ ຈັ່ງນັ້ນເພິ່ນເຮັດແລ້ວ ມັນກໍບໍ່ເຫິງດອກ ທີ່ເຮົາເຮັດນະ. ແລ້ວເພິ່ນສ້າງຫຼາຍຄົນ ຊ່າງທີມງານເພິ່ນສ້າງຫຼາຍຄົນ ຊ່າງແກ້ວພີ່ນ້ອງເອີຍເນາະ ຜູ້ນັ້ນກໍມີແຕ່ຄົນເປັນເບິດນະ. ແມ່ນໆ ກໍ່ໆໆ ແລ້ວກໍບໍ່ເກີນສອງມື້ສາມມື້ກໍແລ້ວແລ້ວ ມີແຕ່ຫຍຸ້ມນ້ຳມາໃສ່ແລ້ວ ໄວ້ຖ້າອາບ ກຽມ ກຽມໄວ້ຕິ ກຽມໄວ້ອາບແລ້ວ. ຄືຖືວ່າປັດຈຸບັນນີ້ອາບຢູ່ໃສນ້ຳ? ອາບນີ້ ນ້ຳກອກນີ້ບໍ່? ດຽວກໍມີໝ່ອງບັງໝ່ອງຫຍັງແລ້ວບັດນີ້ເນາະ. ແມ່ນແຫຼະ ຄືວ່າເຮົາຜູ້ຍິງ ອັນຜູ້ຊາຍນີ້ທຳມະດາຢູ່ ທຳມະດາຢູ່ ແຕ່ຜູ້ຍິງນີ້ຕິເນາະ. ຫຼັບຕາໄວ້ວ່າຊັ້ນ ຫຼັບຕາ ຫຼັບຕາແລ້ວກໍອັນນັ້ນ ມັນຈະບໍ່ມີໃຜເຫັນ ແລ້ວກໍເຮົາກໍບໍ່ເຫັນໃຜອີກ. ເອີ ເຈົ້າຄິດອັນນີ້ ເອີ.